ສະບາຍດີຜູ້ຊົມ ຕ້ອນຮັບເຂົ້າສູ່ Talk Time ກັບແມັກ. ໃນ EP ນີ້ຈະມາພູດຄຸຍກັນກ່ຽວກັບເລື່ອງຂອງຜູ້ທີ່ເຂົ້າມາໃຊ້ບໍລິການທີ່ສະໜາມບິນສຸວັນນະພູມ ແລະກໍສຳຄັນຄືເລື່ອງຂອງຖ້ຽວບິນທ່ານຜູ້ຊົມ, ລວມທັງຂາເຂົ້າ ແລະກໍຂາອອກ, ນັບລວມກໍຄືຫຼາຍແສນຖ້ຽວບິນທ່ານຜູ້ຊົມ, ເກືອບ 400,000 ຖ້ຽວບິນຕໍ່ປີ ໃນປີ 2025 ທີ່ຜ່ານມາ ແລ້ວກໍຖ້ານັບເປັນລາຍເດືອນແລ້ວກໍຄືເປັນຫຼັກໝື່ນເນາະ ແລ້ວກໍເປັນຫຼັກພັນຕໍ່ວັນ ແທບຈະທຸກໆນາທີທ່ານຜູ້ຊົມ. ຖ້າມາໄລ່ເປັນຊົ່ວໂມງນີ້ ທຸກໆນາທີຈະມີຖ້ຽວບິນ take off ແລ້ວກໍ landing ທ່ານຜູ້ຊົມ. ນີ້ຄືຄວາມມະຫັດສະຈັນ ແລ້ວກໍຄວາມ Amazing ສົມກັບເປັນ Amazing Thailand ເນາະ ກ່ຽວກັບເມືອງທ່ອງທ່ຽວລະດັບໂລກ ນັ້ນກໍຄືກຸງເທບ ທີ່ວ່າມີສະໜາມບິນລະດັບໂລກກໍຄືສຸວັນນະພູມ ທີ່ເປັນຖານທີ່ຕັ້ງຢູ່ທີ່ກຸງເທບທ່ານຜູ້ຊົມ. ເຊິ່ງຂໍ້ມູນກໍແນ່ນອນມາຈາກແຫຼ່ງຂ່າວທີ່ເຊື່ອຖືໄດ້ 100% ນັ້ນກໍຄື AOT ຫຼືວ່າ Airport of Thailand ແລ້ວກໍແຫຼ່ງຂ່າວຕ່າງໆຂອງນັກຂ່າວໄທ ທີ່ຈະມາບີບອັດເນາະ ແລ້ວກໍລວບລວມວິເຄາະໃນ EP ນີ້ທ່ານຜູ້ຊົມ. ເຊິ່ງຂໍ້ມູນຖານອ້າງອີງກໍຄືຈາກແຫຼ່ງຂ່າວທີ່ໜ້າເຊື່ອຖືໄດ້ ແລ້ວກໍເປັນການວິເຄາະເພີ່ມເຕີມຈາກຖານຂໍ້ມູນທີ່ມີຢູ່ທ່ານຜູ້ຊົມ. ດຽວເຮົາຈະໄປພູດຄຸຍກັນ ແລ້ວກໍເລື່ອງລາວທີ່ໜ້າສົນໃຈຂອງສະໜາມບິນສຸວັນນະພູມທ່ານຜູ້ຊົມ. ໜຶ່ງເລີຍກໍຄືເລື່ອງຂອງພາບລວມໃນປີ 2025 ຫຼືວ່າປີ 2025 ຂອງສະໜາມບິນສຸວັນນະພູມ. ເຊິ່ງຕາມຂໍ້ມູນຂອງສະຖິຕິທີ່ວ່າເປີດເຜີຍ ສູນກາງການບິນຂອງໄທຢ່າງສະໜາມບິນສຸວັນນະພູມ ຖືວ່າເປັນໜຶ່ງໃນສະໜາມບິນທີ່ວ່າມີປະລິມານເນາະ ຜູ້ໂດຍສານທີ່ວ່າສູງທີ່ສຸດໃນເອເຊຍ. ເຊິ່ງຂໍ້ນີ້ກໍແນ່ນອນເນາະ ເປັນໜຶ່ງໃນສະໜາມບິນທີ່ວ່າມີຜູ້ໂດຍສານໃຊ້ບໍລິການຫຼາຍທີ່ສຸດແຫ່ງໜຶ່ງຂອງເອເຊຍທ່ານຜູ້ຊົມ ແລະກໍມີແນວໂນ້ມຂອງການເຕີບໂຕທີ່ວ່າຊັດເຈນໃນປີ 2025 ທີ່ຜ່ານມາ. ໂດຍປະມານຈາກຂໍ້ມູນສາທາລະນະ ແລະກໍຄາດການຂອງ AOT ຫຼືວ່າ Airport of Thailand ທ່ານຜູ້ຊົມ. ໃນເລື່ອງຂອງຈຳນວນຖ້ຽວບິນ ແລະກໍຜູ້ໂດຍສານໃນປີ 2568 ຫຼືວ່າປີ ຄ.ສ. 2025 ທີ່ຜ່ານມາທ່ານຜູ້ຊົມ ກໍຄືການຄາດການ ແລະກໍສະຖິຕິຈາກຂໍ້ມູນຈິງເນາະ. ມາເວົ້າເລື່ອງຂອງຈຳນວນຖ້ຽວບິນ ຫຼືວ່າຈຳນວນໄຟລ໌ທ່ານຜູ້ຊົມ. ໃນປີງົບປະມານຂອງປີ 2568 ຫຼືວ່າປີ 2025 ນັບຕັ້ງແຕ່ວັນທີ 1 ຕຸລາຄົມຂອງປີ 2024 ຫຼືວ່າປີ 2024 ເນາະ ໄປຫາສິງຫາຄົມປີ 2025 ທ່ານຜູ້ຊົມ, ສະໜາມບິນສຸວັນນະພູມນັ້ນມີຖ້ຽວບິນລວມປະມານ 340,670 ຖ້ຽວບິນ. ເອົາກົມໆເລີຍກໍຄື 340,000 ຖ້ຽວບິນທ່ານຜູ້ຊົມ, ຈາກສາຍການບິນທັງໝົດປະມານ 126 ຖ້ຽວບິນເນາະ ທີ່ວ່າມີໃຫ້ບໍລິການໃນສະໜາມບິນສຸວັນນະພູມ. ເຊິ່ງກໍມີຂ່າວໃນປີ 2025 ທີ່ຜ່ານມາ ກໍຄືສຸວັນນະພູມມີສາຍການບິນໃຫ້ບໍລິການຫຼາຍທີ່ສຸດເປັນອັນດັບທີໜຶ່ງຂອງໂລກນັ້ນແຫຼະ. ອັນດັບທີໜຶ່ງຂອງໂລກເນາະ ທີ່ວ່າມີສາຍການບິນໃຫ້ບໍລິການທີ່ສຸວັນນະພູມ. ກໍແຕ່ລະເລື່ອງລາວ ແຕ່ລະໂມເມັນຄື Amazing ແລ້ວກໍມະຫັດສະຈັນ ເປັນເບີຕົ້ນໆ ເປັນເບີທັອບໆ ບົນໆ ຢູ່ສະເໝີສຳລັບປະເທດໄທກ່ຽວກັບການທ່ອງທ່ຽວພວກນີ້ ເຊິ່ງເພີ່ມຂຶ້ນ 7% ຈາກປີກ່ອນໜ້ານີ້ ໝາຍເຖິງຈາກປີ 2024 ເຊິ່ງຕົວເລກນີ້ເປັນສະຖິຕິຂອງປີງົບປະມານຍ່ອຍທ່ານຜູ້ຊົມ ກໍຄືຕັ້ງແຕ່ຮອດສິງຫາຄົມເນາະ ໃນປີ 2025 ທີ່ຜ່ານມາ ຊຶ່ງກໍໃກ້ຄຽງກັບປີ 2025 ຈິງໆ ຖ້າຫາກວ່າປະກາດຂໍ້ມູນທັງໝົດເນາະ ຖ້າເອົາຕົວເລກມາວິເຄາະທ່ານຜູ້ຊົມ. ເຊິ່ງສຳລັບປີ 2025 ໂດຍສະເລ່ຍທັງປີ ຈາກການຄາດການກັບຂໍ້ມູນທີ່ມີຢູ່ໃນເບື້ອງຕົ້ນ 340,000 ຖ້ຽວບິນນີ້ກໍຄືເປັນຂໍ້ມູນທີ່ມີຢູ່ແນ່ນອນໃນເບື້ອງຕົ້ນເນາະ. ສະນັ້ນ ຖ້າຫາກວ່າທັງໝົດໃນປີ 2025 ໂດຍສະເລ່ຍຄາດການຢູ່ທີ່ປະມານ 397,000 ຖ້ຽວບິນທ່ານຜູ້ຊົມ. ນັ້ນແຫຼະ ໃນປີ 2025 ຖ້ານັບເອົາທັງໝົດເນາະຂອງປີ 2025 ຄາດການວ່າຈະຢູ່ທີ່ປະມານ 397,000 ຖ້ຽວບິນ ເກືອບ 400,000 ຖ້ຽວບິນ. ດຽວເຮົາມາຄິດໄລ່ກັນເລ່ນໆເນາະ. ດຽວແມັກຈະຂໍໄລ່ແບບສົດໆເລີຍ ເພາະວ່າບໍ່ໄດ້ຕຽມມາ. 397,000 ຖ້ຽວບິນທ່ານຜູ້ຊົມ ໃນປີ 2025 ທີ່ຜ່ານມາຕໍ່ປີ. ເຮົາລອງມາຫານໃຫ້ 12 ເດືອນ ຈະຕົກຢູ່ທີ່ເດືອນລະ 30,000 ທ່ານຜູ້ຊົມ, 33,000 ກວ່າຖ້ຽວບິນຕໍ່ເດືອນເນາະ. 33,000 ຖ້ຽວບິນຕໍ່ເດືອນ ທ່ານຜູ້ຊົມ. ລອງຄິດເບິ່ງວ່າມັນຈະມີການຈະລາຈອນທາງອາກາດທີ່ວ່າໜາແໜ້ນເຖິງຂະໜາດໃດ ທີ່ບໍລິເວນສຸວັນນະພູມ ທັງເທກອອຟ ແລ້ວກໍແລນດິງ. ຖ້າເຮົາເອົາມາຫານໃຫ້ 30 ວັນເນາະ, ນັ້ນກໍຄືເດືອນໜຶ່ງ 33,000 ຖ້ຽວບິນ, 33,000 ຖ້ຽວບິນ ມາຫານໃຫ້ກັບ 30 ວັນ ທ່ານຜູ້ຊົມ, ຈະຕົກຢູ່ທີ່ປະມານວັນລະ 11,000 ຖ້ຽວບິນ, ວັນລະ 11,000 ຖ້ຽວບິນ ທ່ານຜູ້ຊົມ. ລອງມາຫານໃຫ້ກັບ 24 ຫຼືວ່າ 24 ຊົ່ວໂມງ ທ່ານຜູ້ຊົມ, ຈະຕົກຢູ່ທີ່ປະມານຊົ່ວໂມງລະ 46 ຖ້ຽວບິນ. ນັ້ນແຫຼະ ປີໜຶ່ງ ໃນປີ 2025 ທີ່ຜ່ານມາ 397,000 ຖ້ຽວບິນຕໍ່ປີ ແລ້ວກໍເດືອນໜຶ່ງ 33,000 ຖ້ຽວບິນ. ຖ້າຕົກເປັນວັນນີ້ກໍຄືວັນລະເທົ່າໃດ? 11,100. ຖ້າໄລ່ເປັນຊົ່ວໂມງກໍຄືຊົ່ວໂມງລະ 46 ຖ້ຽວບິນ. ແທບຈະທຸກນາທີ ທ່ານຜູ້ຊົມ, ແທບຈະທຸກນາທີກໍມີເຄື່ອງບິນເນາະ ຖ້ຽວບິນທັງເທກອອຟ ແລ້ວກໍແລນດິງ ທ່ານຜູ້ຊົມ. ເປັນຕົວເລກທີ່ວ່າມະຫັດສະຈັນ ແລ້ວກໍສຸດແສນຈະ Amazing ເນາະ ສຳລັບຖ້ຽວບິນທີ່ໜາແໜ້ນທີ່ສຸວັນນະພູມ, ເຊິ່ງກໍບໍ່ແປກເນາະວ່າເຫດຜົນໃດຈຶ່ງນັກທ່ອງທ່ຽວນັ້ນເດີນທາງເຂົ້າມາທີ່ກຸງເທບຫຼາຍທີ່ສຸດເປັນອັນດັບທີໜຶ່ງຂອງໂລກ ທ່ານຜູ້ຊົມ. ສ່ວນເລື່ອງຂອງຜູ້ໂດຍສານ ທ່ານຜູ້ຊົມ, ເຊິ່ງຄາດການສຳລັບປີ 2025 ທີ່ຜ່ານມາຈາກ AOT ທີ່ຕັ້ງເປົ້າວ່າໃນງົບປະມານຂອງປີເນາະ ຈະຢູ່ທີ່ປະມານ 67.7 ລ້ານຄົນ ໃນປີ 2025 ທີ່ຜ່ານມາ ທີ່ວ່າເຂົ້າມາໃຊ້ບໍລິການທັງຂາເຂົ້າ ແລ້ວກໍຂາອອກໃນສະໜາມບິນສຸວັນນະພູມ ທ່ານຜູ້ຊົມ. ແນ່ນອນວ່າຕົວເລກຂອງນັກທ່ອງທ່ຽວເນາະ ທົ່ວປະເທດໄທກໍຄືປະມານ 30 ກວ່າລ້ານຄົນ ແມ່ນບໍ່? ແຕ່ວ່າທີ່ມາໃຊ້ບໍລິການສຸວັນນະພູມ 67 ລ້ານກວ່າຄົນນີ້ກໍຄືທັງຂາເຂົ້າ ແລ້ວກໍຂາອອກ ລວມທັງຜູ້ໂດຍສານໃນປະເທດໄທເນາະ ທີ່ອາດຈະບິນຈາກຈັງຫວັດໃດກໍຕາມເນາະ ບິນເຂົ້າມາກຸງເທບນັບເປັນຖ້ຽວໜຶ່ງ ແລ້ວກໍບິນອອກຈາກກຸງເທບນັບເປັນສອງຖ້ຽວ ທັງໄທ ແລ້ວກໍທັງຕ່າງຊາດລວມກັນຢູ່ທີ່ 67 ຄົນ ທ່ານຜູ້ຊົມ, 67 ລ້ານຄົນໃນປີ 2025 ທີ່ຜ່ານມາເນາະ, 397,000 ຖ້ຽວບິນ, ຜູ້ໂດຍສານປະມານ 67.7 ລ້ານຄົນ. ແລ້ວຕ້ອງຂໍຢ້ຳວ່ານັ້ນຄືການຄາດການ, ການວິເຄາະຈາກຖານຂໍ້ມູນທີ່ວ່າມີຢູ່ເນາະ ສຳລັບທັງປີ 2025 ສຳລັບຈຳນວນຂອງຖ້ຽວບິນທີ່ທັງຂາເຂົ້າຂາອອກ ລວມເຖິງຜູ້ໂດຍສານທີ່ເຂົ້າມາໃຊ້ບໍລິການທີ່ສະໜາມບິນສຸວັນນະພູມ, ເຊິ່ງກໍຕ້ອງບອກວ່າເປັນຕົວເລກທີ່ມັນແສນຈະວິເສດ ແລ້ວກໍມະຫັດສະຈັນ ຄືທີ່ແມັກໄດ້ເວົ້າໄປເນາະ. ຖ້າເຮົາມາຄິດໄລ່ເປັນລາຍວັນລາຍຊົ່ວໂມງນີ້ກໍຄື 45 ຖ້ຽວບິນຕໍ່ຊົ່ວໂມງ ທ່ານຜູ້ຊົມ. ຊົ່ວໂມງໜຶ່ງກໍຄື 60 ນາທີເນາະ. ໃນ 60 ນາທີນັ້ນມີຖ້ຽວບິນທັງຂຶ້ນລົງ ຫຼືວ່າ take off landing ເນາະ 45 ຖ້ຽວບິນ, ເຊິ່ງກໍເກືອບຈະທຸກ 1 ນາທີຈະມີຖ້ຽວບິນຂຶ້ນລົງ ຂຶ້ນລົງ ທ່ານຜູ້ຊົມ. ເຮົາລອງຄິດພາບເຖິງຄວາມໜາແໜ້ນເນາະ ແລ້ວກໍຜູ້ທີ່ທຳງານກ່ຽວກັບໃນສະໜາມບິນສຸວັນນະພູມນີ້ກໍຄົງຈະວ້າວຸ່ນເນາະ. ນັກທ່ອງທ່ຽວກໍລົ້ນ ທ່ານຜູ້ຊົມ, ນັກທ່ອງທ່ຽວລົ້ນເຕັມໃນອາຄານ, ອາຄານແທບຈະລົ້ນລະ ດັ່ງທີ່ເຫັນໃນວິດີໂອ. ຖ້ຽວບິນກໍ take off landing ເຊິ່ງແນ່ນອນວ່າຕ້ອງມີການວາງແຜນຂະຫຍາຍທີ່ວ່າມີໃນແຜນຢູ່, ເຊິ່ງສຸວັນນະພູມກໍມີແຜນຢູ່ແລ້ວໃນເລື່ອງຂອງການຂະຫຍາຍຣັນເວ ແມ່ນບໍ່, ການເພີ່ມຣັນເວ ແລ້ວກໍເລື່ອງຂອງອາຄານຮອງຮັບຜູ້ໂດຍສານ, ເຊິ່ງແມັກກໍໄດ້ເຮັດກ່ຽວກັບ EP ນີ້ໄປແລ້ວ ທ່ານຜູ້ຊົມ. ນີ້ແຫຼະກໍຄືອີກໜຶ່ງ EP ກ່ຽວກັບຄວາມສຸດຍອດຂອງສະໜາມບິນສຸວັນນະພູມ. ທ່ານຜູ້ຊົມທີ່ວ່າຟັງມາຈຸດນີ້ມີຂໍ້ມູນ ຫຼືວ່າມີໂຕໃດຈຸດໃດຈະມາແລກປ່ຽນ ພູດຄຸຍໂອ້ລົມກັນ ກໍເຕັມທີ່ທີ່ກ່ອງຄອມເມັນ ທ່ານຜູ້ຊົມ. ສຳລັບ EP ນີ້ກໍຕ້ອງຂອບໃຈທຸກທ່ານທີ່ເຂົ້າມາຮັບຊົມຮັບຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.